ການຈັດຕັ້ງມະຫາຊົນຂັ້ນແຂວງທາບທາມບຸກຄະລາກອນອອກສະໝັກຮັບເລືອກຕັ້ງຮອບທີ 1 ສະຫະພັນກຳມະບານແຂວງ ຈັດກອງປະຊຸມທາບທາມບຸກຄະລາກອນຮອບທີ 1 ຢ່າງເປັນທາງການ ໃນຕອນບ່າຍຂອງວັນທີ 3 ມິຖຸນາ 2025 ນະທີ່ສະໂມສອນເມືອງບຸນນາ ແຂວງຜົ້ງສາລີ, ໂດຍການເປັນປະທານຂອງສະຫາຍ ບຸນທະວີ ສໍສຸການ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ, ມີສະຫາຍ ນາງ ພອນແກ້ວ ຄຸນສົມເຮືອງ ປະທານສະຫະພັນກຳມະບານແຂວງ, ສະຫາຍ ບຸນລຳ ທຳມະໄຈ ກຳມະການປະຈຳພັກເມືອງ, ປະທານແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນເມືອງ, ບັນດາຄະນະຮັບຜິດຊອບຂັ້ນແຂວງ, ຄະນະບໍລິຫານງານສະຫະພັນກຳມະບານແຂວງ, ເມືອງ, ປະທານ, ຮອງປະທານຄະນະກຳມະບານຮາກຖານອ້ອມຂ້າງແຂວງ, ອ້ອມຂ້າງເມືອງເຂົ້າຮ່ວມ. ໃນກອງປະຊຸມຄະນະຮັບຜິດຊອບຜ່ານແຈ້ງການແນະນຳຂອງສູນກາງສະຫະພັນກຳມະບານລາວ ສະບັບເລກທີ 1141/ສກລ ລົງວັນທີ 29 ກັນຍາ 2023 ກ່ຽວກັບການກະກຽມດຳເນີນກອງປະຊຸມໃຫຍ່ຂອງສະຫະພັນກຳມະບານຂັ້ນຂອງຕົນໃນຂອບເຂດທົ່ວປະເທດ. ຈາກນັ້ນ ອະນຸກຳມະການບຸກຄະລາກອນຜ່ານມາດຖານເງື່ອນໄຂຜູ້ສະໝັກເປັນຄະນະບໍລິຫານງານສະຫະພັນກຳມະບານແຂວງ. ໂອກາດນີ້ ສະຫາຍ ບຸນທະວີ ສໍສຸການ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ ມີຄຳເຫັນເນັ້ນໜັກຕໍ່ກອງປະຊຸມຄະນະບໍລິຫານງານສະຫະພັນກຳມະບານແຂວງຜົ້ງສາລີ. ຈາກນັ້ນ ອະນຸກຳມະການຂັ້ນແຂວງແຈກບັດ, ແນະນຳວິທີປ່ອນບັດ, ທາບທາມບຸກຄະລາກອນຜູ້ທີ່ສະໝັກເລືອກຕັ້ງຮອບທີ 1.